ສະບາຍດີພີ່ນ້ອງຄືເກົ່າ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ໄດ້ອັນ ປົ່ນປາກະປ໋ອງ ຫຼືວ່າອັນນັ້ນນະພີ່ນ້ອງ ນ້ຳພິກປາກະປ໋ອງນັ້ນແຫຼະ. ເອົ້າ ແຊບພີ່ນ້ອງ. ມີອັນນີ້ອີກ ທອດໄຂ່. ເອົາ ວາງໃສ່ແລ້ວທອດໄຂ່ ວາງນີ້ແຫຼະ. ທອດໄຂ່ກອບໆ ເຂົ້າໜຽວຄືເກົ່າພີ່ນ້ອງ. ມາເດີ ມາແຊບໆນຳສາວນີມື້ນີ້ ແຊບຄືເກົ່າ. ເອົາ ຫາພິກກ່ອນ ພິກຈັກສາມສີ່ໜ່ວຍດອກພີ່ນ້ອງ ພິກຂາວ. ແຊບເດີພີ່ນ້ອງເດີ ປົ່ນປາກະປ໋ອງ ຫຼືວ່ານ້ຳພິກປາກະປ໋ອງນີ້ ກຳລັງເຄີຍເຮັດກິນເທື່ອທຳອິດນີ້ພີ່ນ້ອງ. ແຊບ ແຊບກວ່າຢຳອີກ ບໍ່ໄດ້ໃສ່ຫຍັງຫຼາຍ. ໃສ່ແຕ່ແປ້ງນົວກັບນ້ຳປາໜ້ອຍໜຶ່ງພີ່ນ້ອງ ຂົ້ວບັກພິກ ຂົ້ວບັກພິກ ຫົວຫອມໃສ່ ແລ້ວກໍໂຮຍບັກຫອມ. ຄືຈັ່ງລາບປານີ້ແໝ ໄປເບິ່ງມາກັນເລີຍ ແຊບ. ອັນນີ້ພິກໃສ່ ຫອມ. ຕົວຜູ້ປຸ້ຍ ຄຳໃຫຍ່ໆ ພີ່ນ້ອງ. ຖົ່ວກຸ້ຍໃສ່ ເຂົ້າໜຽວໃໝ່ໆ ຄືເກົ່າພີ່ນ້ອງ ຫອມໆ. ແນວກິນແນວຢາກກິນງ່າຍໆ.